ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນນຳເດີ ແລ້ວກໍກາບສະບາຍດີປີໃໝ່ລາວເຮົາ 2569 ນັ້ນເອງເນາະ. ມື້ນີ້ເຮົາກໍມາທີ່ວັດບ້ານເຮົາເອງເນາະ ຫຼືວ່າວັດບ້ານຫາງສົມເນາະ. ມື້ນີ້ເຮົາກໍຊິມາເອົາພະລົງນັ້ນເອງເນາະ. ເປັນເວລາທີ່ແບບວ່າແຕ່ເຊົ້າແຕ່ຊຽວເນາະ, ປີນີ້ເປັນປີທີ່ແບບວ່າເອົາພະລົງແຕ່ເຊົ້າເນາະ ເພາະເປັນມື້ແຂງນັ້ນເອງເນາະ. ເປັນວັນອັງຄານ ເມສາ 2569 ນັ້ນເອງເນາະ, ຊຶ່ງໃກ້ຊິຮອດປີໃໝ່ລາວເຮົາອີກວັນດຽວນັ້ນເອງ. ກໍເປັນປະເພນີທີ່ສືບສານວັດທະນະທຳມາແຕ່ເນີນນານເນາະ, ເປັນເວລາຫຼາຍໆປີແລ້ວເນາະ ທີ່ເຮົາໄດ້ ຫຼືວ່າພີ່ນ້ອງໄດ້ເອົາພະລົງ ຫຼືວ່າສົງນ້ຳພະນັ້ນເອງເນາະ. ກໍຢ່າງທີ່ທຸກຄົນເຫັນເນາະ, ມື້ນີ້ເຮົາກໍມາເກັບພາບບັນຍາກາດ ຫຼືວ່າມາກະກຽມງານໃຫ້ທຸກຄົນໄດ້ເບິ່ງໄດ້ເຫັນວ່າພາບບັນຍາກາດບ້ານເຮົາມັນເປັນຈັ່ງໃດກັນແດ່ເນາະ. ນີ້ກໍຄືວັດບ້ານເຮົານັ້ນເອງເນາະ, ກະສ່ຳວັດບ້ານເຮົາເນາະ, ບໍ່ຍິ່ງບໍ່ໃຫຍ່ປານໃດ ກໍສ່ຳພໍມີພໍມາເນາະ. ວັດບ້ານເຮົາກໍເປັນວັດທີ່ແບບວ່າອົບອຸ່ນອີກແຫ່ງໜຶ່ງ ທີ່ສຳລັບຊາວບ້ານຊາວເມືອງເຮົາມາສັກກາລະສິ່ງສັກສິດ ຫຼືວ່າມາມີກິດຈະກຳໃນງານວັດງານຫຍັງ ກະຄ່ອນຂ້າງຈະຍິ່ງໃຫຍ່. ກະຕ້ອງບອກວ່າປະເພນີເອົາພະລົງ ກະຄືຫຼາຍຄົນທີ່ຍັງບໍ່ເຂົ້າໃຈ ຫຼືວ່າເຂົ້າໃຈແລ້ວເນາະ, ເຮົາກະຊິອະທິບາຍຄ່າວໆເນາະ. ກະຄືເອົາພະລົງ ກະຄືແບບວ່າເອົາພະຈາກກຸຕິ ຫຼືວ່າທີ່ເພິ່ນປະດິດສະຖານຢູ່ເນາະ, ເອົາພະລົງໃຫ້ພີ່ນ້ອງໄດ້ມາສົງນ້ຳພະ ຫຼືວ່າເວົ້າພາສາບ້ານໆເຮົາກໍຄືມາລ້າງໂຕລ້າງຕົນ ອາບນ້ຳອາບໃນໂດຍນ້ຳອົບນ້ຳຫອມເນາະ. ມື້ນີ້ເຮົາກະນີ້ເນາະ ເປັນພາບບັນຍາກາດທີ່ທຸກຄົນໄດ້ມານ້ຳອົບນ້ຳຫອມໃຫ້ພະພະສົງທີ່ປະຈຳວັດບ້ານເຮົາເນາະ ຫຼືວ່າສິ່ງສັກສິດທີ່ຢູ່ຄຽງຂ້າງບ້ານເຮົາມາເປັນຫຼາຍໆປີເນາະ ຫຼືວ່າເປັນຮ້ອຍປີກໍວ່າກັນໄດ້ເນາະ. ກໍເປັນວິຖີຊີວິດແບບບ້ານເຮົາ, ພະລົງກໍຄືແບບວ່າເອົາພະລົງມາຈາກປະດິດສະຖານ ແລ້ວເອົາມາໃຫ້ພີ່ນ້ອງໄດ້ສົງນ້ຳພະ ຫຼືວ່າໄດ້ອາບນ້ຳອາບໃນໃນປີລະຄັ້ງໜຶ່ງເນາະ, ຈັ່ງຊິໄດ້ເອົາລົງມາ. ປີນີ້ກໍເປັນປີທີ່ຮອດມື້ຮອດວັນຍາມໃຫຍ່ເນາະ, ກໍໄດ້ເອົາລົງມາ. ພໍ່ອອກແມ່ອອກກໍມາສົງນ້ຳພະເພື່ອເທດສະການປີນີ້. ທຸກຄົນກໍບໍ່ຂາດບໍ່ເຂີນມາທຸກໆປີເນາະ. ບາງຄົນກໍມີທຸລະກໍບໍ່ເປັນຫຍັງເນາະ, ກໍໄວລຸ້ນໄວສາວ ໜຸ່ມທີ່ກຳລັງຂຶ້ນໃໝ່ເນາະ ມາສົງນ້ຳພະ ເພື່ອເປັນການທີ່ລະລຶກສືບສານວັດທະນະທຳບ້ານເຮົາເນາະ. ກະປະມານນີ້, ຢາກໃຫ້ທຸກຄົນໄດ້ເຫັນ ໄດ້ເບິ່ງ ໄດ້ຊົມ. ຖ້າໃຜເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ ເພື່ອຊິບໍ່ພາດຄລິບໃໝ່ເນາະ. ມີແຕ່ພວກໄວລຸ້ນບ້ານເຮົາເອງນັ້ນເອງເນາະ. ໃຜຢູ່ໃນກ້ອງໃນເຟຣມກໍຢ່າລືມກ້ອງແຊ ຫຼືວ່າກົດໄລໃຫ້ກັນແດ່ ເພື່ອບໍ່ໃຫ້ພາດຄລິບໃໝ່ຂອງເຮົາເນາະ, ຫຼືວ່າແຊໄປເພື່ອໃຫ້ທຸກຄົນໄດ້ເຫັນໄດ້ເບິ່ງນຳກັນເນາະ ວ່າປະເພນີບ້ານເຮົາມັນເປັນຈັ່ງໃດກັນແດ່ເນາະ. ນີ້ກໍຄືວິຖີເອົາພະລົງນັ້ນເອງເນາະ, ຈາກປະເທດລາວ ລາວໃຕ້ເຮົານັ້ນເອງເນາະ, ບ້ານຫາງສົມ ເມືອງໂຂງ ແຂວງຈຳປາສັກນັ້ນເອງເນາະ. ແນ່ນອນເນາະ ເຮົາກໍເປັນຄົນໜຶ່ງເນາະ ທີ່ແບບວ່າບໍ່ໄດ້ເອົາພະລົງມານານໆ ຫຼືວ່າຫຼາຍປີແລ້ວ. ປີນີ້ເຮົາກໍໄດ້ກັບມາບ້ານເມືອງ ຖືໂອກາດດີ ເຮົາກໍບໍ່ຄວນພາດເນາະ. ສຳລັບໃຜທີ່ຢູ່ໃກ້ບ້ານໃກ້ເມືອງ ກະມາເອົາບຸນນຳກັນເນາະ. ສຳລັບປີນີ້ກະຢ່າລືມແຊ ເພື່ອໃຫ້ເຂົາຮູ້ວ່າບ້ານເຮົາກະມີວັດທະນະທຳທີ່ແບບວ່າສວຍງາມ ທີ່ຄວນອະນຸລັກໄວ້ເນາະ. ເປັນວັດ ຫຼືວ່າເປັນງານປະເພນີແບບນີ້ ເຮົາກໍບໍ່ຄວນພາດ ໃຫ້ເກັບພາບບັນຍາກາດໃຫ້ທ່ານຜູ້ຊົມທ່ານຜູ້ຟັງໄດ້ເບິ່ງໄດ້ເຫັນເນາະ ວ່າບ້ານເຮົາກະມີວັດທະນະທຳທີ່ສວຍງາມໃຫ້ທຸກຄົນມາ. ຫຼັງຈາກທີ່ເສັດຈາກການສົງນ້ຳພະແລ້ວເນາະ, ເຮົາທຸກຄົນກະມາວຽນ ຫຼືວ່າມາແຫ່ ສາມລອບ ດຸມຫໍແຈກນັ້ນເອງເນາະ.ກະຫຼັງຈາກທີ່ເຮົາແຫ່ຄົບສາມລອບແລ້ວເນາະ ທຸກຄົນກະເອົາພະພຸດທະຮູບຂຶ້ນໄປໄວ້ທີ່ເດີມເນາະ. ຕ້ອງບອກວ່າພະພຸດທະຮູບບ້ານເຮົາກະຄືເຫັນນະເນາະ ຜູ້ຍິງຈັບບໍ່ໄດ້ເນາະ ກະມີແຕ່ຜູ້ຊາຍເອົາຂຶ້ນໄປກຸຕິໄວ້ທີ່ເດີມເນາະ ໄວ້ທີ່ໝ່ອງເກົ່າທີ່ປະດິດສະຖານ. ກວ່າຊິໄດ້ອອກມາກະຄືຊິປີໜ້າພຸ້ນແຫຼະເນາະ ພີ່ນ້ອງເນາະ. ກະປີລະຄັ້ງໜຶ່ງ ທີ່ງານເອົາພະລົງຊິມີເນາະ ກະຕ້ອງບອກວ່າໃຫ້ທຸກຄົນທີ່ຢູ່ບ້ານຢູ່ເມືອງ ສືບສານວັດທະນະທຳບ້ານເຮົາໄວ້ເນາະ ເປັນເອກະລັກທີ່ບ້ານເຮົາມີເນາະ ເຮົາກະຕ້ອງສືບສານກັນໄວ້ໃຫ້ຢູ່ຍາວນານເປັນໝື່ນໆປີພັນປີເນາະ. ຕ້ອງບອກວ່າເຖິງເຮົາຊິຢູ່ບໍ່ຮອດກະບໍ່ເປັນຫຍັງ ໃຫ້ທຸກຄົນໄດ້ສືບສານວັດທະນະທຳໄປລຸ້ນຕໍ່ລຸ້ນນັ້ນເອງເນາະ ເຮົາກະຊິມີຄວາມສຸກຫຼາຍໆເນາະ. ນີ້ທຸກຄົນກຳລັງຊິເອົາຂຶ້ນພະພຸດທະຮູບຂຶ້ນໄປເນາະ ຄ່ອນຂ້າງຈະວຸ່ນວາຍແດ່ຈັກໜ້ອຍໜຶ່ງເນາະ. ກະຕ້ອງບອກວ່າມື້ນີ້ກະເປັນມື້ທີ່ສົດຊື່ນ ແລ້ວກະແຈ່ມໃສ ທີ່ເຮົາໄດ້ມາສືບສານວັດທະນະທຳບ້ານເຮົາເນາະ. ເປັນເວລາເນີນນານທີ່ເຮົາບໍ່ຄ່ອຍໄດ້ມາເຮັດແບບນີ້ເນາະ ກໍນານໆທີ. ເນື່ອງຈາກທຸກຄົນກະຕ່າງບ້ານຕ່າງເມືອງໄປຫາເງິນຫາຄຳ ທຸກຄົນກະຈຳເປັນຕ້ອງຈາກບ້ານໄປເນາະ ເພື່ອຄວາມຊີວິດທີ່ດີຂອງເຮົາເອງນັ້ນເອງເນາະ. ປີນີ້ເຮົາກະໄດ້ກັບມານີ້ແຫຼະ ນີ້ຄືກຸຕິທີ່ໄວລຸ້ນທີ່ບໍ່ໄດ້ເຕີມເນັດນີ້ ແຕ່ວ່າເບິ່ງຄລິບເຮົາໄດ້ເນາະ ເຮົາກະຢາກບອກໄວລຸ້ນກຸ່ມນີ້ອີ່ຫຼີເດ້. ບໍ່ມີເງິນເຕີມເນັດ ແຕ່ເບິ່ງຄລິບເຮົາໄດ້ ເຂົາກະຍອມພໍແດ່ນີ້. ອັນນີ້ບົ່ນຊື່ໆເນາະພີ່ນ້ອງເນາະ. ເຂົ້າເລື່ອງກັນເລີຍເນາະ. ນີ້ກະຄືພະພຸດທະຮູບທີ່ເຮົາໄດ້ເອົາໄປສົງນ້ຳພະ ຫຼືວ່າໄປອາບນ້ຳມາແລ້ວ ອົບນ້ຳຫົມນ້ຳຫອມຮຽບຮ້ອຍ ກະເອົາຂຶ້ນມາໄວ້ແທ່ນທີ່ເດີມທີ່ເກົ່າເນາະ. ທີ່ເຄີຍຢູ່. ຖ້າຂ້ອຍໃຊ້ຄຳໃດຜິດພາດກໍຂໍອະໄພນຳເນາະ ເພາະວ່າຄົນໃນເມືອງມາຢູ່ບ້ານນອກເນາະ ມັນກໍຊິສ່ຳນີ້ເນາະ ເພາະວ່າເຮົາກໍໃຊ້ຄຳສັບທີ່ບໍ່ຄ່ອຍຖືກ ບໍ່ຄ່ອຍວ່າ ກໍກາບຂໍອະໄພໄວ້ນຳເນາະ. ເປັນພາບບັນຍາກາດທີ່ອົບອຸ່ນອີກມື້ໜຶ່ງທີ່ເຮົາໄດ້ມາເຮັດບຸນປະເພນີບ້ານເຮົາເອງ ເປັນຄວາມພາກພູມໃຈເນາະ.ສຳລັບຄລິບນີ້ກໍຄົງຊິປະມານນີ້ເນາະ ເຮົາກໍເກັບພາບບັນຍາກາດມາຝາກທ່ານຜູ້ຊົມ ແລະ ທ່ານຜູ້ຟັງທີ່ຢູ່ໄກຫ່າງບ້ານຫ່າງເມືອງທີ່ບໍ່ໄດ້ມາໃນງານນີ້ເນາະ ກໍຢ່າລືມໄລ ລືມແຊ ລືມກົດຕິດຕາມກັນໄວ້ເນາະ ເພື່ອຊິບໍ່ພາດຄລິບໃໝ່ຂອງເຮົາ. ກະສຳລັບຄລິບນີ້ກໍຄົງຊິຂໍລາໂຕກັນໄປກ່ອນເນາະ. ສະບາຍດີປີໃໝ່ລາວ 2569 ຢູ່ດີມີແຮງສູ່ຜູ້ສູ່ຄົນ. ກາບສະບາຍ.